ວິດີໂອນີ້ເຮົາມາຕໍ່ ແກ້ຫົວບົດສອບເສັງສົກຮຽນ 2021-2022 ເນາະ, ຫົວບົດສອບເສັງຈົບຊັ້ນ ມ.4 ອັນນີ້ແມ່ນພາກສ່ວນຂອງວິຊາຟີຊິກນະ. ໂອເຄ ເຮົາມາເລີ່ມຂໍ້ທີ 1 ກັນເລີຍ. ຂໍ້ທີ 1 ເຄື່ອງຕ້ານໄຟຟ້າມີຄວາມຕ້ານ 20 ໂອມ, ມີກະແສໄຟຟ້າແລ່ນຜ່ານ 0.15 ແອມແປ. ຜົນລົບລະດັບໄຟຟ້າຢູ່ສອງສົ້ນຂອງມັນແມ່ນເທົ່າໃດ? ໂອເຄ ຄືຂໍ້ທີ 1 ເປັນຂໍ້ທີ່ງ່າຍໆ, ເພິ່ນໃຫ້ຂໍ້ມູນກໍຄືໃຫ້ຄວາມຕ້ານ R ເນາະ, R ແມ່ນ 20 ໂອມ. ໃນນີ້ນີ້ມີກະແສໄຟຟ້າແລ່ນຜ່ານ, ກະແສໄຟຟ້າແລ່ນຜ່ານແມ່ນ 0.15 ແອມແປ. ຖາມວ່າຜົນລົບລະດັບໄຟຟ້າຢູ່ສອງສົ້ນຂອງມັນແມ່ນເທົ່າໃດ? ກໍຄືເປັນຜົນລົບລະດັບໄຟຟ້າຢູ່ລະຫວ່າງສອງສົ້ນຂອງເຄື່ອງຕ້ານເນາະ. ຄືໂຕນີ້ເຮົາກໍສາມາດໃຊ້ສູດການພົວພັນລະຫວ່າງກະແສໄຟຟ້າ, ຜົນລົບໄຟຟ້າ ແລະກະຄວາມຕ້ານຂອງກົດເກນໂອມໄດ້ເລີຍ, ກໍຄືຈາກສູດຫຍັງ? ສູດ U ເທົ່າກັບ I ຄູນ R ໄດ້ເລີຍ. ໄດ້ ເຮົາພຽງແຕ່ແທນຄ່າໃສ່ I ແມ່ນ 0.15 0.15 ຄູນ 20 ເນາະ, 0.15 ຄູນ 20 ມັນກໍຊິເທົ່າກັບ 1.5 ຄູນ 2 ອອກ 3 ເນາະ. ໄດ້ ອອກ 3 3 ໂວນ ອອກ 3 ໂວນ. ຄຳຕອບແມ່ນ 3 ໂວນ. ຂໍ້ທີ 1 ຈະງ່າຍໆເນາະ, ຄຳຕອບຂອງ ຂ ໄຂ່. ໂອເຄ ເຮົາຕໍ່ຂໍ້ທີ 2. ຂໍ້ທີ 2 ສາຍນຳເດີ ອັນນີ້ນະ, ອັນນີ້ແມ່ນສາຍນຳ, ສາຍນຳໄຟຟ້າໜຶ່ງຍາວ 500 ແມັດ ເຮັດດ້ວຍໂລຫະທີ່ມີຄວາມຕ້ານຈຳເພາະ 2 ຄູນ 10 ກຳລັງລົບ 8 ໂອມແມັດ. ມີເນື້ອທີ່ໜ້າຕັດແມ່ນ 5 ມິນລີແມັດ 2 ຄວາມຕ້ານໄຟຟ້າຂອງມັນແມ່ນເທົ່າໃດ? ໂອເຄ ຄືອັນນີ້ແມ່ນເປັນບົດຮຽນກ່ຽວກັບຄວາມຕ້ານຂອງສາຍນຳໄຟຟ້າເນາະ, ຄວາມຕ້ານຂອງສາຍນຳໄຟຟ້າ. ໃນໂຈດຂໍ້ທີ 2 ເພິ່ນໃຫ້ຄວາມຍາວຂອງສາຍນຳນີ້ແມ່ນ 500 ແມັດ. ໂຕນີ້ລະແມ່ນເຮົາຮູ້ L ເນາະ, ເຮົາຮູ້ L ກໍຄືຄວາມຍາວຂອງສາຍໄຟຫັ້ນແມ່ນ 500 ແມັດ. ແລ້ວກໍມີຄວາມຕ້ານຈຳເພາະຂອງສາຍ, ຄວາມຕ້ານຈຳເພາະລະແມ່ນໂຕໂຣ, ໂຕໂຣ, ໂຣແມ່ນ 2 ຄູນ 10 ກຳລັງລົບ 8 ຫົວໜ່ວຍໂອມແມັດນະ. ເຊິ່ງສາຍໄຟດັ່ງກ່າວມີເນື້ອທີ່ໜ້າຕັດແມ່ນ 5 ມິນລີແມັດ 2, ເນື້ອທີ່ໜ້າຕັດກໍຄືໂຕ A, A ແມ່ນ 5 ມິນລີແມັດ, ມິນລີແມັດ 2 ເປັນແມັດ ອອກຢູ່ 5 ຄູນ 10 ກຳລັງລົບ 6 ແມັດ 2 ແລະກະເພິ່ນໃຫ້ຊອກຫາຄວາມຕ້ານ R ເນາະ. ເຊິ່ງຄວາມຕ້ານ R ນີ້ເຮົາກໍສາມາດຊອກຫາຈາກສູດ, ມັນມີສູດສະເພາະຂອງມັນເລີຍເນາະ, ກໍຄື R ເທົ່າກັບໂຣ ໂຣຄູນ L ແລ້ວມາສ່ວນ A. ແລະ ນີ້ຄືສູດຄິດໄລ່ຄວາມຕ້ານຂອງສາຍນຳໄຟຟ້າ, R ເທົ່າກັບໂຣຄູນ L ສ່ວນ A. ແທນຄ່າ ໂຣແມ່ນ 2 ຄູນ 10 ກຳລັງລົບ 8 ໄດ້ L ແມ່ນ 500 500 500 ອາຈານຈະປ່ຽນມາເປັນ 5 ຄູນ 10 ກຳລັງ 2 ໄດ້ 500 ກໍເທົ່າກັບ 5 ຄູນ 10 ກຳລັງ 2 ນະຈ໊ະ ໄດ້ 5 ຄູນ 10 ກຳລັງ 2 ແມັດ ໄດ້ ແລ້ວມາສ່ວນໃຫ້ຫຍັງ? ມາສ່ວນໃຫ້ເນື້ອທີ່, ເນື້ອທີ່ກໍຄື 5 ຄູນ 10 ກຳລັງລົບ 6. ໂອເຄ ມັນມີເລກ 5 ເທິງ ເລກ 5 ທາງລຸ່ມ ເຮົາສາມາດຕັດກັນໄດ້. ສະແດງວ່າຫຍັງ? ສະແດງວ່າຄວາມຕ້ານຂອງເຮົາຈະອອກເປັນເລກ 2 ເນາະ, ອອກ 2. R ຈະເທົ່າກັບເທົ່າໃດ? 2 ຄູນ 10 ກຳລັງ 2 ຄູນ 10 ກຳລັງ ຍ້າຍ 10 ກຳລັງ 6 ຢູ່ລຸ່ມຂຶ້ນໄປເທິງເປັນ 10 ກຳລັງບວກ 6 ໄດ້ ບວກ 6 ກັບ 2 ເປັນ 10 ກຳລັງບວກ 8 ບວກ 8 ກໍລົບ 8. ໂອເຄ ສະແດງວ່າ R ຂອງເຮົາເທົ່າກັບ 2 ໂອມ ໄດ້ R ຂອງເຮົາເທົ່າກັບ 2 ໂອມ. ຈົບ. R ຂອງເຮົາເທົ່າກັບ 2 ໂອມ. ຈົບ. ຄຳຕອບຂໍ້ ກ ໄກ່, ຄຳຕອບຂໍ້ ກ ໄກ່. ອັນນີ້ເປັນຂໍ້ທີ 2. ໄດ້ ໂຕຂັ້ນຕອນການຄິດໄລ່ເລກນີ້ ໃຫ້ພວກເຮົາໄປເບິ່ງເອງກັນຄືນເນາະ ວ່າໄລ່ອີ່ຫຍັງຈັ່ງໃດຫັ້ນນະ. ໄດ້ ເພາະອັນນີ້ຄືອາຈານໄລ່ໃນຫົວເລີຍ ກໍຄືເຫັນບໍ່? ຍ້າຍ 10 ກຳລັງລົບ 6 ຂຶ້ນໄປ ໄປລວມໃສ່ກັບ 10 ກຳລັງ 2 ກັບ 10 ກຳລັງ 8, 10 ກຳລັງ 8 ກັບ 10 ກຳລັງບວກ 8, 10 ກຳລັງ 8 ກັບ 10 ກຳລັງລົບ 8 ເທົ່າກັບ 10 ກຳລັງ 0 ເຊິ່ງ 10 ກຳລັງ 0 ແມ່ນ 1 ຊີ້ນະ. ສະນັ້ນວ່າ R ຂອງເຮົາກໍເຫຼືອ 2 ຄູນ 1 ອອກ 2. ອັນນັ້ນຄືຂໍ້ທີ 2 ເນາະ. ໂອເຄ ບາດນີ້ຂໍ້ທີ 3 ເພິ່ນໃຫ້ວົງຈອນມາ ເພິ່ນໃຫ້ວົງຈອນມາ ວົງຈອນໄຟຟ້າດັ່ງຮູບລຸ່ມນີ້ ເຄື່ອງແທກແອມແປອ່ານຄ່າເທົ່າໃດ? ເຄື່ອງແທກແອມແປອ່ານຄ່າເທົ່າໃດ? ເພິ່ນຖາມຫາວ່າເຄື່ອງແທກແອມແປ ເຄື່ອງແທກແອມແປໝາຍເຖິງຕົວນີ້ນີ້ ຕົວນີ້ນະ ມັນອ່ານຄ່າເທົ່າໃດເນາະ. ເພິ່ນຖາມວ່າເຄື່ອງແທກແອມແປອ່ານຄ່າເທົ່າໃດ ເຮົາຕ້ອງເຂົ້າໃຈວ່າ ເພິ່ນກຳລັງຖາມຫາຄ່າຂອງກະແສໄຟຟ້າທີ່ເຄື່ອງວັດແທກແອມແປນັ້ນວັດແທກໄດ້. ຄ່າຂອງກະແສໄຟຟ້າກໍຄືຕົວ I ນັ້ນໝາຍຄວາມວ່າເພິ່ນກຳລັງຖາມຫາຕົວ I ເນາະ. ອາຈານຈະຂຽນຈັ່ງຊີ້ເລີຍ ເພິ່ນຖາມຫາຕົວ I ວ່າ I ຫັ້ນນະ I ໃນທີ່ໝາຍເຖິງກະແສໄຟຟ້າທີ່ແລ່ນຜ່ານເຄື່ອງວັດແທກແອມແປ ອາຈານຈະໃສ່ເປັນ I ແລະ ຫ້ອຍ A ເນາະ ວ່າມັນເທົ່າເທົ່າໃດເນາະ. ເຊິ່ງຖ້າເຮົາສັງເກດເບິ່ງໃນວົງຈອນດີໆ ຄືກະແສໄຟຟ້າທີ່ແລ່ນຜ່ານເຄື່ອງວັດແທກແອມແປນີ້ນະ ໝາຍເຖິງກະແສໄຟຟ້າລວມທີ່ອອກຈາກບໍ່ນີ້ ເຫັນບໍ່? ກະແສໄຟຟ້າອອກຈາກບໍ່ນີ້ ມາຜ່ານນີ້ ມາຜ່ານນີ້ ມານີ້ ໄດ້ ສ່ວນໜຶ່ງມານີ້ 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 ໄປຈັ່ງຊີ້ ມາຈັ່ງຊີ້ ທ້າຍສຸດແລ້ວມາລວມກັນນີ້ ອອກມານີ້ ກັບເຂົ້າມາບ່ອນເກົ່າ. ສະນັ້ນໃຫ້ເຮົາເຂົ້າໃຈວ່າ ກະແສໄຟຟ້າທີ່ແລ່ນຜ່ານເຄື່ອງວັດແທກແອມແປ ໝາຍເຖິງກະແສໄຟຟ້າລວມ. ເມື່ອມັນເປັນກະແສໄຟຟ້າລວມ ເມື່ອມັນເປັນກະແສໄຟຟ້າລວມ ເຮົາກໍສາມາດຫາມັນໄດ້ຈາກຫຍັງ? ຈາກ ອາຈານຈະຂຽນຈາກ I ຖືວ່າເປັນ I ລວມລະ I ລວມຈະເທົ່າກັບ U ລວມ U ລວມສ່ວນໃຫ້ R ລວມ. ອາຈານຈະຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງວັດແທກແອມແປຈາກນີ້ ເຫັນບໍ່? ເຊິ່ງເຮົາມີ U ລວມແລ້ວ U ລວມກໍຄືນີ້ ນີ້ເປັນຜູ້ລອຍໄຟຟ້າຂອງບໍ່ໄຟຫັ້ນເລີຍ. ວຽກຂອງເຮົາຄືເຮົາຕ້ອງໄປຊອກຫາ R ລວມຊື່ໆ ເຮົາຕ້ອງໄປຊອກຫາ R ລວມຊື່ໆ. ດຽວນີ້ມີຄວາມຕ້ານຢູ່ສາມໂຕຕໍ່ຂະໜານກັນເນາະ. ໃນການຊອກຫາຜົນລວມຂອງຄວາມຕ້ານທີ່ຕໍ່ຂະໜານກັນ ເຮົາກໍສາມາດຊອກຫາຈາກສູດນີ້ນີ້ ອາຈານຈະຂຽນ ຊອກ R ລວມ ຊອກ R ລວມຈາກໃສ? ຈາກສູດ 1 ສ່ວນ R ລວມເທົ່າ 1 ສ່ວນ R1 ບວກ 1 ສ່ວນ R2 ບວກ 1 ສ່ວນ R3 ນະ. ແທນຄ່າ ແທນຄ່າ ແທນຄ່າເຮົາຈະໄດ້ຫຍັງ? ອາຈານຈະມາແທນຄ່າຢູ່ຊຸດນີ້ ເພາະວ່າເນື້ອທີ່ມັນໜ້ອຍ ມັນຊິບໍ່ພໍເນາະ. ແທນຄ່າເຮົາຈະໄດ້ 1 ສ່ວນ R ລວມຂອງເຮົາຫັ້ນ ເທົ່າກັບ 1 ສ່ວນ R1 1 ສ່ວນ R1 ອາຈານຈະຕັ້ງເປັນ ອັນນີ້ແມ່ນ R1 ອັນນີ້ແມ່ນ R2 ອັນນີ້ແມ່ນ R3 ເດີ. ແລະ ສະແດງວ່າເທົ່າກັບຫຍັງ? 1 ສ່ວນ 30 ບວກໃຫ້ 1 ສ່ວນ 15 ແລະ ບວກໃຫ້ 1 ສ່ວນ 1 ສ່ວນ 10. ແກ້ຕໍ່ໄປ ຂຶ້ນພູດຮ່ວມ ຂຶ້ນພູດຮ່ວມກະ ຕົວເລກນີ້ມັນຄ່ອນຂ້າງທີ່ຈະງາມ ພູດຮ່ວມສາມາດແນມເຫັນໄດ້ເລີຍວ່າ ສາມາດເອົາພູດຮ່ວມເປັນ 30. ຄັນພູດຮ່ວມເປັນ 30 ສະແດງວ່າຕ້ອງຄູນຫຍັງໃສ່ນີ້? ຢູ່ນີ້ຕ້ອງຄູນ 2 ຄູນ 2 ຕົວະ ຢູ່ນີ້ຄູນ 3 ນີ້ຄູນ 3 ນີ້ພູດຮ່ວມ 30 ນະຕົວະ. ນັ້ນເຮົາຈະໄດ້ 1 ສ່ວນ R ລວມຂອງເຮົາເທົ່າກັບຫຍັງ? ເທົ່າກັບ 1 ບວກໃຫ້ 2 ບວກໃຫ້ 3 ແລ້ວມາສ່ວນໃຫ້ 30 ເພາະພູດຮ່ວມ 30 ເນາະ. ແຕ່ທາງເທິງກາຍເປັນ 6 ທາງລຸ່ມແມ່ນ 30 ເນາະ. ສະນັ້ນ R ລວມຂອງເຮົາຈະເທົ່າກັບ 30 ສ່ວນໃຫ້ 6 R ລວມອອກຢູ່ 5 ໂອມ. ນີ້ຄື R ລວມ. ໄດ້ ເມື່ອໄດ້ R ລວມ ເອົາ R ລວມມາແທນໃສ່ນີ້. ໄດ້ ເມື່ອໄດ້ R ລວມ ເອົາ R ລວມມາແທນໃສ່ນີ້. ເມື່ອເອົາ R ລວມມາແທນໃສ່ນີ້ ເຮົາຈະໄດ້ຫຍັງ? ເຮົາຈະໄດ້ວ່າ I ທີ່ແລ່ນຜ່ານເຄື່ອງວັດແທກແອມແປຫັ້ນ ຈະເທົ່າກັບ U ລວມ U ລວມກໍຄື 6 ຫັ້ນເນາະ U ລວມ 6 ສ່ວນໃຫ້ 5 6 ສ່ວນໃຫ້ 5 ເນາະ 6 ສ່ວນໃຫ້ 5 1.2. ສະແດງວ່າກະແສໄຟຟ້າທີ່ແລ່ນຜ່ານເຄື່ອງວັດແທກແອມແປເທົ່າກັບ 1.2 ແອມແປ. ຄຳຕອບ ເຫັນບໍ່? ຄຳຕອບເປັນຂໍ້ ງ ງົວ ໄດ້ 1.2 ແອມແປ ຄຳຕອບຂໍ້ ງ ງົວ. ນັ້ນແມ່ນຂໍ້ທີສາມ ນັ້ນແມ່ນຂໍ້ທີສາມນະ. ໂອເຄ ຕໍ່ໄປເຮົາໄປເບິ່ງຂໍ້ທີສີ່ ຂໍ້ທີສີ່ ຂໍ້ທີສີ່ຍັງຢູ່ໃນໄຟຟ້າກະແສກົງ ແຕ່ມັນຢູ່ໃນຫົວຂໍ້ພະລັງງານໄຟຟ້າ ແລະ ກຳລັງເນາະ. ຂໍ້ນີ້ເຂົາຈະໃຫ້ຫຍັງ? ດອກໄຟໜຶ່ງມີກຳລັງ 25 ວັດ ເປີດໃຊ້ຫຸ່ງປົກກະຕິໃນໄລຍະເວລາ 1 ນາທີ. ພະລັງງານໄຟຟ້າທີ່ໃຊ້ແມ່ນເທົ່າກັບຂໍ້ໃດ? ໂອເຄ ກຳນົດຂໍ້ມູນກັນກ່ອນ ກຳນົດຂໍ້ມູນກັນກ່ອນ. ໂຈດເພິ່ນໃຫ້ ໂຈດເພິ່ນໃຫ້ຂໍ້ມູນເຮົາມາກໍຄື ກຳລັງໄຟຟ້າຂອງດອກໄຟ 25 ວັດ, ກຳລັງກໍຄືຕົວ P ສະແດງວ່າຕົວ P ເທົ່າກັບ 25 ວັດ. ໄດ້ ເປີດໃຊ້ຫຸ່ງປົກກະຕິໃນໄລຍະເວລາ 1 ນາທີ, ພະລັງງານໄຟຟ້າທີ່ໃຊ້ແມ່ນເທົ່າໃດ? ໂອເຄ ເປີດໃຊ້ຫຸ່ງປົກກະຕິໃນໄລຍະເວລາ 1 ນາທີ, ສະແດງວ່າ T ຂອງເຮົາເທົ່າກັບ 1 ນາທີ ແລະ 1 ນາທີຕ້ອງເທົ່າກັບ 60 ວິ, ເຮົາປ່ຽນໄວ້ເລີຍເນາະ. ເພິ່ນຖາມຫາພະລັງງານ, ພະລັງງານກໍຄືຕົວ W. ເຮົາມີສູດ ເຮົາມີສູດກໍຄືຈາກສູດນີ້ ພະລັງງານເທົ່າກັບຫຍັງ? ເທົ່າກັບກຳລັງຄູນໃຫ້ເວລາດະ. ພະລັງງານເທົ່າກັບກຳລັງຄູນໃຫ້ເວລາ. ຄືຕົວນີ້ນີ້ ເຂົາເຈົ້າໃຫ້ກຳລັງມາ, ເຂົາເຈົ້າໃຫ້ເວລາມາ, ເຮົາພຽງແຕ່ເອົາມາຄູນກັນຊື່ໆ. ສະນັ້ນແລ້ວ ຂໍ້ນີ້ເປັນຂໍ້ທີ່ງ່າຍທີ່ສຸດ. P ເທົ່າ 25 ໄດ້ ຄູນໃຫ້ T ແມ່ນ 60 ເຮົາຈະໄດ້ເທົ່າກັບເທົ່າໃດ? ຫົກຫ້າ 30 0.3 ເນາະ ຫົກສອງ 12 ເປັນ 15 ເປັນ 1500 ຈູນເນາະ. ໄດ້ ເປັນ 1500 ຈູນ. ຄຳຕອບແມ່ນຂໍ້ ກ ໄກ່. ໄດ້ ຄຳຕອບແມ່ນຂໍ້ ກ ໄກ່. ຕະ ໄດ້ ໂອເຄ ນັ້ນແມ່ນຂໍ້ທີສີ່ນະ. ຄືບົດເລກຂໍ້ນີ້ ຕາມທີ່ອາຈານສັງເກດແມ່ນມັນບໍ່ຄ່ອຍຍາກເນາະ, ມັນສະບາຍໆ. ມາຂໍ້ຫ້າ ຂໍ້ຫົກ ເປັນທິດສະດີ, ຂໍ້ເຈັດເປັນທິດສະດີທີ່ຕ້ອງຈື່ເອົາ. ໂອເຄ ຂໍ້ທີຫ້າກໍອອກຢູ່ໃນຫຼາຍໆປີ. ຂໍ້ທີຫ້າ ຕາມປົກກະຕິ ສົ້ນເອັນຂອງເຂັມທິດຈະຊີ້ໄປທິດໃດຂອງໂລກ? ຄືເຂັມທິດນະ ເປັນອຸປະກອນທີ່ໃຊ້ໄວ້ຊີ້ບອກທິດເໜືອທິດໃຕ້ຂອງໂລກເນາະ. ສະນັ້ນແລ້ວ ສົ້ນເອັນຂອງມັນເປັນສົ້ນທີ່ໃຊ້ຊີ້ໄວ້ບອກເຖິງຂົ້ວເໜືອຂອງໂລກ. ເພາະສະນັ້ນແລ້ວ ສົ້ນເອັນນີ້ນະ ຈະຕ້ອງຊີ້ໄປຫາຂົ້ວເໜືອຂອງໂລກເນາະ. ນັ້ນຄຳຕອບແມ່ນຫຍັງ? ຊີ້ໄປທາງທິດໃດ? ຄຳຕອບກໍຕ້ອງຊີ້ໄປທາງທິດເໜືອເນາະ. ເປັນອຸປະກອນທີ່ໃຊ້ຊີ້ບອກທິດເໜືອທິດໃຕ້ຢູ່ແລ້ວເນາະ. ຂົ້ວເອັນຊີ້ໄປທາງທິດໃດ ສະແດງວ່າທິດນັ້ນເປັນທິດເໜືອຊີ້ນະ. ມັນຊີ້ໄປທາງທິດເໜືອຂອງໂລກເນາະ. ຂໍ້ທີຫົກ ບາດນີ້ ຂໍ້ໃດບໍ່ແມ່ນຄຸນລັກສະນະຂອງແມ່ເຫຼັກ? ໂອເຄ ຂໍ້ໃດບໍ່ແມ່ນຄຸນລັກສະນະຂອງແມ່ເຫຼັກນະ? ໂອເຄ ຕໍ່ ກ ໄກ່ ດຶງດູດແມ່ເຫຼັກ ດຶງດູດແມ່ເຫຼັກ ກ ໄກ່. ຂ ໄຂ່ ດຶງດູດເຫຼັກ ຄ ຄວາຍ ຍູ້ແມ່ເຫຼັກ ງ ງົວ ຍູ້ເຫຼັກ ເນາະ. ຄືແມ່ເຫຼັກນີ້ນະ ດຶງດູດແມ່ເຫຼັກນີ້ ດຶງດູດແນ່ນອນ. ເຫຼັກນີ້ ຖ້າຫາກວ່າເຮົາເອົາເຫຼັກໄປວາງໄວ້ໃກ້ໆແມ່ເຫຼັກ ມັນດູດເຫຼັກແນ່ນອນເນາະ ແລະ ຄຸນລັກສະນະຂອງແມ່ເຫຼັກ ມັນຈະສາມາດດູດ ແລະ ທັງສາມາດຍູ້ແມ່ເຫຼັກດ້ວຍກັນໄດ້ ຖ້າເປັນແມ່ເຫຼັກໄດ້ນະ. ເພາະແລ້ວ ຂໍ້ ກ ໄກ່ ຂ ໄຂ່ ຄ ຄວາຍ ເປັນຄຸນລັກສະນະທີ່ຖືກຕ້ອງຂອງແມ່ເຫຼັກເນາະ ກໍຄືສາມາດດູດແມ່ເຫຼັກ ສາມາດຍູ້ແມ່ເຫຼັກໄດ້ ສາມາດດູດເຫຼັກໄດ້ເນາະ. ເພາະສະນັ້ນແລ້ວ ຄຳຕອບທີ່ບໍ່ແມ່ນຄຸນລັກສະນະຂອງແມ່ເຫຼັກກໍຄືຂໍ້ ງ ງົວ ຂໍ້ ງ ງົວ ຍູ້ເຫຼັກ. ແມ່ເຫຼັກນີ້ບໍ່ເຄີຍຍູ້ເຫຼັກຈັກເທື່ອ. ຖ້າຫາກເອົາເຫຼັກມາໃກ້ໆກັບແມ່ເຫຼັກ ມັນຈະດູດເຫຼັກເຂົ້າມາຫາໂຕມັນທັນທີນະ. ອັນນັ້ນແມ່ນສຳລັບຂໍ້ຫົກນະ. ໄດ້ ວິເຄາະດີໆ ພິຈາລະນາດີໆໄດ້ນະ. ໂອເຄ ບາດນີ້ຂໍ້ທີເຈັດນີ້ ຖ້າຫາກວ່າຄູໂຮງຮຽນໃດເວົ້າສູ່ຟັງເນາະ ເຮົາກະຊິໄດ້. ຖ້າຫາກວ່າຄູຄົນໃດຂ້າມບົດຮຽນ ແລ້ວກະບໍ່ເວົ້າສູ່ຟັງ ເຮົາອາດຈະບໍ່ຮູ້ເນາະ. ໂອເຄ ໄຟຟ້າສະຫຼັບທີ່ໃຊ້ໃນເຮືອນຢູ່ ສປປ ລາວ ກໍຄືຢູ່ບ້ານເຮົາ ມີຜົນລົບລະດັບໄຟຟ້າເທົ່າໃດເນາະ? ຜົນລົບລະດັບໄຟຟ້າທີ່ໃຊ້ພາຍໃນເຮືອນຊານບ້ານຊ່ອງຂອງເຮົາ ມີຜົນລົບຢູ່ 220 ຈື່ໄວ້. ຖ້າວ່າຜົນລົບແລ້ວແມ່ນ 220 ເນາະ. ຖ້າວ່າຖາມຫາຄວາມຖີ່ ຄວາມຖີ່ແລ້ວແມ່ນ 50 ເຮີດໄດ໋ ບາງເທື່ອເຂົາຖາມ. ຖ້າຖາມຫາຜົນລົບແລ້ວແມ່ນ 220 ຖ້າຄວາມຖີ່ແລ້ວແມ່ນ ຄວາມຖີ່ແມ່ນ 50 ເຮີດ. ໂອເຄ ໄດ້ບໍ່? ໄດ້. ໄປຕໍ່ຂໍ້ທີແປດ. ຂໍ້ທີແປດ ກະແສໄຟຟ້າສະຫຼັບມີຄ່າໃຫຍ່ສຸດແມ່ນ 3 ຮາກ 2 ແອມແປ. ຄ່າມີຜົນຂອງມັນແມ່ນເທົ່າໃດ? ໂອ້ ຂໍ້ນີ້ມາໃຫ້ເຮົາເອົາຄະແນນຟຣີໆແລ້ວນີ້ນະເນາະ. ກໍຄືເພິ່ນໃຫ້ກະແສໄຟຟ້າໃຫຍ່ສຸດແມ່ນ I max ເນາະ. I max ແມ່ນເທົ່າກັບ 3 ຮາກ 2 ຮາກ 2 ຂອງ 2 ແອມແປເນາະ. ຖາມວ່າຄ່າມີຜົນມີເທົ່າໃດ? ເອີຍ ອຸ້ຍ ຖາມຫາ IRMS ເຮົາມີສູດນີ້ຕະ ເຮົາມີສູດຈາກຫຍັງ? ເຮົາມີສູດ IRMS ເທົ່າກັບຫຍັງ? ເທົ່າກັບ I max ສ່ວນໃຫ້ຮາກ 2 ຂອງ 2 ນະ. ຢາກໄດ້ IRMS ເຮົາກໍພຽງແຕ່ເອົາ I max ມາແທນໃສ່ສູດນີ້ຊື່. I max ແມ່ນຫຍັງ? 3 ຮາກ 2 ຂອງ 2 ສ່ວນຮາກ 2 ຂອງ 2 ຂັດກັນເຫຼືອ 3 ແອມແປ. ໄດ້ຕະ? ໄດ້. ສະແດງວ່າຫຍັງ? ສະແດງວ່າ IRMS ຂອງເຮົານີ້ເທົ່າກັບ 3 ແອມແປ 3 ແອມແປ. ຄຳຕອບຢູ່ໃສລະ? ຄຳຕອບ ຂໍ້ ຄ ຄວາຍ. ໄດ້ ຄຳຕອບ ຂໍ້ ຄ ຄວາຍ. ໂອເຄ ໄດ້ເນາະ. ໄປຕໍ່ຂໍ້ທີເກົ້າ. ຂໍ້ທີເຈັດ ແປດ ເກົ້າ ເປັນໄຟຟ້າກະແສສະຫຼັບ. ຂໍ້ທີເຈັດແມ່ນເປັນທິດສະດີຊື່ໆ. ຂໍ້ທີແປດເປັນໄຟຟ້າກະແສສະຫຼັບທີ່ຖາມງ່າຍໂພດນະ ຖາມງ່າຍໂພດ. ໂອເຄ ໄປເບິ່ງຂໍ້ທີເກົ້າ ຖາມຫາຫຍັງ? ຂໍ້ທີເກົ້າ ຂໍ້ທີເກົ້ານີ້ ຄືຂໍ້ນີ້ນີ້ ຕາມທີ່ອາຈານແກ້ຜ່ານມາຕັ້ງແຕ່ປີ 2014 ເປັນຕົ້ນມາຮອດພີ້ນີ້ ຮູ້ສຶກວ່າລັກສະນະຂອງບົດເລກແບບນີ້ນີ້ ຫາກໍມີຢູ່ໃນປີນີ້. ກໍຄືເປັນບົດເລກທີ່ເພິ່ນໃຫ້ສົມຜົນມາ ແລ້ວໃຫ້ເວລາມາ ແລ້ວຖາມຫາກະແສໄຟຟ້າຢູ່ຈຸດເວລານັ້ນ. ນີ້ວິທີແກ້ ເບິ່ງດີໆນະ ເບິ່ງໃຫ້ດີ. ສົມຜົນໄຟຟ້າກະແສສະຫຼັບຕາມເວລາ I ເທົ່າກັບ 2 ຊິນ 100 ປີທີແອມແປ. ໃນເວລາ 1 ສ່ວນ 200 ວິ ກະແສໄຟຟ້າແມ່ນເທົ່າໃດ? ຄືເຮົາຕ້ອງເຂົ້າໃຈວ່າໄຟຟ້າກະແສສະຫຼັບນີ້ນະ ມັນປ່ຽນແປງຕະຫຼອດເວລາ ແລະ ມັນປ່ຽນແປງໄປຕາມເວລາ ອີງຕາມສົມຜົນນີ້ເລີຍ. ມັນປ່ຽນແປງຕາມເວລາໄດ໋ ໄຟຟ້າກະແສສະຫຼັບເນາະ. ສະນັ້ນແລ້ວເພິ່ນຈຶ່ງຖາມວ່າ ຢູ່ຈຸດເວລາອັນນີ້ນະ ຢູ່ຈຸດເວລານີ້ນະ ກະແສໄຟຟ້າເປັນເທົ່າໃດໃນຕອນນັ້ນນະ? ເຊິ່ງວິທີແກ້ແລ້ວແມ່ນເຮັດຈັ່ງຊີ້ເນາະ. ວິທີແກ້ແລ້ວແມ່ນຂຽນສົມຜົນ ໄດ້ ເພິ່ນໃຫ້ສົມຜົນ ເພິ່ນຖາມຫາກະແສໄຟຟ້າຢູ່ຈຸດເວລາ t ວ່າມັນເທົ່າເທົ່າໃດເນາະ. ວຽກຂອງເຮົາຄື ເຮົາຕ້ອງຂຽນສົມຜົນທີ່ເພິ່ນໃຫ້ມາຫັ້ນ. ຈາກສົມຜົນທີ່ເພິ່ນໃຫ້ມາຄື I ເທົ່າກັບ 2 ຊິນ 100 ປີທີ 100 ປີທີເນາະ. ຈາກຕົວນີ້ ເມື່ອ t ເທົ່າ 1 ສ່ວນ 200 ວິ ກະແສໄຟຟ້າຈະເປັນເທົ່າໃດ ເຂົາຖາມ. ສະນັ້ນແລ້ວ ເມື່ອ t ເທົ່າ 1 ສ່ວນ 200 ວິ ກະແສໄຟຟ້າຂອງເຮົາຈະເທົ່າກັບເທົ່ານີ້. ເອົາ t ນີ້ນະໄປແທນໃສ່ນີ້ ແລ້ວໄລ່ ເບິ່ງອາຈານເຮັດເດີ. ໄດ້ ຈາກສົມຜົນຂ້າງເທິງ ອາຈານຈັບມາຂຽນໃໝ່ ຈັບມາຂຽນໃໝ່ ແຕ່ຂຽນແບບເກົ່າ ເພີ່ມຕື່ມລະແມ່ນ ອາຈານແທນຄ່າຂອງ t ໃສ່ t ແມ່ນ 1 ສ່ວນ 200 ແມ່ນຕະ? ແທ ທນຄ່າຂອງ P ໃສ່ແບບນີ້ ແທນຄ່າຂອງ T ໃສ່ນະ ແລະ 100 ກັບ 200 ສາມາດຕັດກັນໄດ້ນີ້ ຊຶດນີ້ ຊຶດນີ້ ເຫຼືອຫຍັງ? ເຫຼືອຫຍັງ? ເຮົາຈະໄດ້ I ເທົ່າ 2 ຊິນ ຊິນຫຍັງ? ຊິນ P ສ່ວນ 2 ຊິນ P ສ່ວນ 2. ວຽກຂອງເຮົາລະແມ່ນຕ້ອງໄປເບິ່ງຕື່ມວ່າ ເຮີ້ຍ ຊິນ P ສ່ວນ 2 ເທົ່າກັບເທົ່າໃດ? ອັນນີ້ແມ່ນເຮົາຕ້ອງຮູ້ ຊິນ P ສ່ວນ 2 ເທົ່າກັບຊິນ 90 ຊິນ 90 ເທົ່າກັບ 1. ນັ້ນໝາຍຄວາມວ່າຊິນ P ສ່ວນ 2 ຕົວນີ້ນີ້ເທົ່າກັບ 1. ເມື່ອຊິນ P ສ່ວນ 2 ເທົ່າກັບ 1 ເຮົາຈະໄດ້ກະແສໄຟຟ້າຢູ່ຈຸດເວລານັ້ນນະ ກໍຄື IT ນີ້ນະເນາະ I ຫ້ອຍ T ກະແສໄຟຟ້າຢູ່ຈຸດເວລານັ້ນນະເທົ່າກັບຫຍັງ? ເທົ່າກັບ 2 ແອມແປ. ທ້າຍ ກະແສໄຟຟ້າຢູ່ຈຸດເວລານັ້ນເທົ່າກັບ 2 ແອມແປ. ອາຈານຮູ້ສຶກມັນຂີ້ລ້າຍ ອາຈານຂຽນໃໝ່. ທ້າຍ ຄືເກົ່າບໍ່? ເທົ່າກັບ 2 ແອມແປ. ຄຳຕອບຄື 2 ແອມແປນະ. ໂອເຄ ມີບໍ່ລະ? ຂໍ້ ງ ງົວ ຂໍ້ ງ ງົວ. ໄດ້ ຄືຂໍ້ນີ້ນີ້ນະ ວຽກຂອງເຮົາຄື ເຮົາພຽງແຕ່ແທນເວລາທີ່ເຂົາໃຫ້ມາເດີ ເຮົາພຽງແຕ່ແທນເວລາທີ່ເພິ່ນໃຫ້ມານີ້ ໃສ່ສົມຜົນນີ້ ຢູ່ໃນສົມຜົນຂອງກະແສໄຟຟ້າ ຈະມີເວລາຢູ່ ຈະມີຕົວ T ຢູ່ໃນຫັ້ນ ແທນເວລາທີ່ເຂົາໃຫ້ມາໃສ່ຕຳແໜ່ງຂອງ T ຫຼັງຈາກນັ້ນໄລ່ ຫຼັງຈາກນັ້ນໄລ່ຕົວທີ່ຢູ່ທາງຫຼັງຂອງຊິນນີ້ ໄລ່ຕົວທີ່ຢູ່ທາງຫຼັງຂອງຊິນ. ຫຼັງຈາກໄລ່ອອກມາແລ້ວ ເຮົາເຮັດຫຍັງ? ເຮົາມາເບິ່ງ ເຮົາຊິໄດ້ມຸມໃດໜຶ່ງດອກ ຢູ່ໃນຕາຕະລາງໄຕ່ມຸມພິເສດ ຢູ່ໃນຕາຕະລາງໄຕ່ມຸມພິເສດ. ອາຈານເຊື່ອວ່າ ພວກຫຼານທີ່ຮຽນໄຟຟ້າກະແສສະຫຼັບຢູ່ໃນ ມ.4 ນະ ຕ້ອງໄດ້ຮູ້ຄ່າຂອງມຸມຢູ່ໃນຕາຕະລາງໄຕ່ມຸມພິເສດແນ່ແຫຼະເນາະ. ຢ່າງເຊັ່ນ ຊິນ P ສ່ວນ 2 ໂກດ P ສ່ວນ 2 ຫຼາຍ ຊິນ P ສ່ວນ 6 ໂກດ P ສ່ວນ 6 ຊິນ 45 ຂໍໂທດ ຊິນ P ສ່ວນ 4 ໂກດ P ສ່ວນ 4 ຊີ້ນະ ຄືຕ້ອງໄດ້ຮູ້ໄວ້. ຄັນບໍ່ຮູ້ຕ້ອງໄດ້ໄປຄົ້ນກ່ອນໂລດນີ້ນະເນາະ. ຄັນຫາກວ່າເຮົາບໍ່ຮູ້ໂຕນີ້ ຄືບົດເລກຂໍ້ນີ້ເສຍຄະແນນໄປລະ ທັງໆທີ່ເປັນບົດເລກທີ່ງ່າຍນະ. ໄດ້ ຕ້ອງໄປເບິ່ງຄືນກ່ຽວກັບການເບິ່ງຄ່າຂອງມຸມເນາະ. ຖ້າຫາກວ່າເຮົາເບິ່ງຄ່າຂອງມຸມບໍ່ໄດ້ໃນຂໍ້ທີ 9 ນັ້ນຄືຈົບເລີຍ. ໄດ້ ໂອເຄ ໄປຕໍ່ ໄປຕໍ່ ຂໍ້ທີ 10 ເປັນເລື່ອງຂອງໝໍ້ແປງ. ຂໍ້ທີ 10 ເປັນເລື່ອງຂອງໝໍ້ແປງ. ໝໍ້ແປງໄຟຟ້າມີປະສິດທິພາບ 90 ເປີເຊັນ ເມື່ອມີໄຟຟ້າຂະໜາດ 200 ໂວນ 2 ແອມແປ ເຂົ້າໃນກໍສາຍຕົ້ນ ເກີດມີກະແສໄຟຟ້າຢູ່ກໍສາຍສຳຮອງແມ່ນ 6 ແອມແປ ຜົນລົດໄຟຟ້າຢູ່ກໍສາຍສຳຮອງແມ່ນເທົ່າໃດ? ໂອເຄ ຄືຕອນນີ້ນີ້ເພິ່ນບອກປະສິດທິພາບຂອງໝໍ້ແປງມາ. ປະສິດທິພາບກໍຄືຕົວເອຕາ ໄດ້ຕົວເອຕາ ຕົວເອຕາແມ່ນຕົວ N ທີ່ເປັນ N ຫາງຍາວນີ້ ເອຕາ. ໝໍ້ແປງດັ່ງກ່າວມີປະສິດທິພາບຢູ່ 90 ເປີເຊັນເນາະ. ອັນນີ້ແມ່ນຜົນລົດໄຟຟ້າຂອງກໍສາຍຕົ້ນ ກະແສໄຟຟ້າຂອງກໍສາຍຕົ້ນ. ສະນັ້ນເຮົາມີ U1 ເທົ່າກັບ 200 ໂວນ I1 ເທົ່າ 2 ແອມແປ. ເກີດມີກະແສໄຟຟ້າຢູ່ກໍສາຍສຳຮອງ ມີ I2 ເທົ່າກັບ 6 ແອມແປ. ຜົນລົບລະດັບໄຟຟ້າຢູ່ກໍສາຍສຳຮອງແມ່ນເທົ່າໃດ? ຊອກຫາ U2 ວ່າມັນເທົ່າກັບເທົ່າໃດ? ວ້າຍ ຄັນໃຫ້ມາຈັ່ງຊີ້ກໍງ່າຍແຫຼະ ເຮົາມີສູດຕົວນີ້ຕົວະ ເຮົາມີສູດເອຕາເທົ່າກັບຫຍັງ? ເອຕາເທົ່າກັບ U2 I2 ສ່ວນ U1 I1 ແລ້ວມາຄູນ 100 ເປີເຊັນ ຄູນ 100 ເປີເຊັນ ແທນຄ່າໃສ່ ຖອນເອົາ U2 ເນາະ ຫຼືອາດຈະຖອນເອົາ U2 ຈຶ່ງແທນຄ່າໃສ່ກໍໄດ້ເນາະ. ໄດ້ ຖອນເອົາ U2 ເຮັດຈັ່ງໃດລະ? ເຮັດຈັ່ງໃດລະ? ຄືອາຈານຖອນນີ້ ອາຈານຈະຍ້າຍຕົວນີ້ຂຶ້ນມາໄວ້ນີ້ກ່ອນ ໃຫ້ມັນເປັນແບບນີ້. ໄດ້ຫຍັງ? ຖອນສູດເດີ ອັນນີ້ເຮັດລະອຽດໃຫ້ເບິ່ງເດີ. ເອຕາຄູນຫຍັງ? ຄູນ U1 ຄູນ I1 ເທົ່າກັບເທົ່າໃດ? ເທົ່າກັບ U2 I2 ຄູນ 100 ເປີເຊັນ ໄດ້. ເມື່ອມັນເປັນຈັ່ງຊີ້ ອາຈານຈຶ່ງຈະຖອນເອົາ U2 ສຳລັບອາຈານໄດ໋ເນາະ. ນັກຮຽນຫຼາຍໆຄົນກໍຄືກັນ ຄວນເຮັດຈັ່ງຊັ້ນ. ເພາະຫຍັງ? ອັນນີ້ມັນເປັນການຖອນສູດແບບ ອັນນະ ໄປເທື່ອລະຂັ້ນຕອນເນາະ. ຖ້າເຮົາບໍ່ແມ່ນ ເຮົາຕ້ອງເຮັດຈັ່ງຊີ້. ຖ້າໃຜແມ່ນແລ້ວ ສາມາດຖອນໄປເລີຍເນາະ ມັນຈຶ່ງບໍ່ຊ້າ. ໂອເຄ ຫຼັງຈາກໄດ້ຈັ່ງຊີ້ແລ້ວ ເຮົາຖອນເອົາ U2 ຖອນເອົາ U2 ກໍຕ້ອງຍ້າຍທຸກຢ່າງທີ່ຢູ່ກັບ U2 ຂ້າມເຄື່ອງໝາຍເທົ່າມາ. ຈາກເດີມມັນຄູນກັບ U2 ຂ້າມມາມັນຈະຫານ ຫານກໍຄືມັນຈະໄປຢູ່ລຸ່ມລະບາດນີ້ນະ ເຫັນບໍ່? ສະແດງວ່າຫຍັງ? ສະແດງວ່າ I2 ກັບ 100% ຢູ່ລຸ່ມ ຢູ່ເທິງມີຫຍັງລະ? ຢູ່ເທິງມີຫຍັງ? ຢູ່ເທິງມັນກໍຕ້ອງເປັນເອຕາຄູນໃຫ້ U1 ແລະ ຄູນໃຫ້ I1 ໄດ້. ເມື່ອເຮົາໄດ້ຈັ່ງຊີ້ ເຮົາແທນຄ່າໃສ່ ຈົບ. ເຮົາໄດ້ຈັ່ງຊີ້ ເຮົາແທນຄ່າໃສ່ ຈົບ. ເຮົາຈະໄດ້ U2 ເທົ່າກັບເທົ່າໃດ? ເທົ່າກັບເອຕາ ເອຕາແມ່ນ 90% ໄດ້ ຄູນໃຫ້ U1 U1 ເທົ່າໃດ? U1 ແມ່ນ 200 ຄູນໃຫ້ I1 ແມ່ນ 2 ແລ້ວກໍມາສ່ວນໃຫ້ໃດ? ສ່ວນໃຫ້ I2 I2 ກໍຄື 6 ເນາະ 6 ແລ້ວກໍມາຄູນໃຫ້ກັບ 100 ໄດ້ ສູນຕັດສູນນີ້ ສູນຕັດສູນນີ້ 2 ຫານກັບ 6 ທັງລຸ່ມເຫຼືອ 3 ເນາະ ທັງລຸ່ມເຫຼືອ 3 90 ຫານ 3 30 3 2 6 ອອກ 60 ບໍ່? ໄດ້ ໄລ່ທັນບໍ່? U2 ຂອງເຮົາ U2 ຂອງເຮົາເທົ່າ 60 ເທົ່າ 60 ໂວນ U2 ຂອງເຮົາເທົ່າ 60 ໂວນ ທັນບໍ່? ໄດ້ ນີ້ U2 ຂອງເຮົາເທົ່າ 60 ໂວນ. ຄຳຕອບແມ່ນຂໍ້ ກ ໄກ່ ນະ ຄຳຕອບແມ່ນຂໍ້ ກ ໄກ່. ເຫັນຕາ U2 ແມ່ນ 60 ໂວນ ຖືກຕ້ອງເນາະ. ໂອເຄ ອັນນັ້ນແມ່ນເປັນບົດຮຽນກ່ຽວກັບໝໍ້ແປງໄຟຟ້າເນາະ ໜຶ່ງຂໍ້. ຄວາມຈິງໝໍ້ແປງໄຟຟ້ານີ້ມັນນອນຢູ່ໃນເລື່ອງຂອງໄຟຟ້າກະແສສະຫຼັບ ກໍຄືເລື່ອງດຽວກັນກັບເນີ້ຍ ຂໍ້ 9 ຂໍ້ 8 ຂໍ້ 7 ນີ້ນະ. ໂອເຄ ຕໍ່ໄປຂໍ້ທີ 11 ເປັນທິດສະດີທີ່ເຮົາຕ້ອງຈື່ມາຕອບຂໍ້ທີ 11. ສາຍຕາຄົນປົກກະຕິເບິ່ງວັດຖຸໄດ້ເຫັນແຈ້ງຊັດເຈນດີ ໄດ້ແຈ້ງຊັດເຈນດີ ຈຸດໃກ້ສຸດຫ່າງຈາກຕາແມ່ນເທົ່າໃດ? ຄືໂຕນີ້ມັນອອກໃນຫຼາຍໆປີ ອາຈານຈະບໍ່ເວົ້າຄືນເນາະ ມັນອອກໃນຫຼາຍໆປີ. ເພາະສະນັ້ນແລ້ວຂໍ້ນີ້ເຮົາຄວນສຶກສາໄວ້ ເຮົາຄວນອ່ານໄວ້ ເຮົາຄວນຮູ້ໄວ້. ຄືຕາມປົກກະຕິໂດຍສະເລ່ຍເດີ ໂດຍສະເລ່ຍ ຈຸດໃກ້ສຸດຫ່າງຈາກຕາທີ່ຄົນເຮົາສາມາດເຫັນວັດຖຸໄດ້ຊັດເຈນດີຫັ້ນນະ ຈະຫ່າງຈາກຕາ ຫຼື ຈະຫ່າງຈາກຕາຢູ່ 25 ຊັງຕີແມັດ. ອັນນັ້ນແມ່ນໂດຍສະເລ່ຍນະ 25 ຊັງຕີແມັດ. ນັ້ນຄືຄຳຕອບຂໍ້ທີ 11. ໄປຕໍ່ຂໍ້ທີ 12 ຂໍ້ທີ 12 ວາງວັດຖຸຈິງຫ່າງຈາກເລນໄລຍະ 15 ຊັງຕີແມັດ. ອັນນີ້ນີ້ແມ່ນໃຫ້ໄລຍະວັດຖຸລະ ໄລຍະວັດຖຸກໍຄື S ເນາະ S ເທົ່າ 15 ຊັງຕີແມັດ. ເກີດຮູບຈິງຫ່າງຈາກເລນ 30 ຊັງຕີແມັດ. ເກີດຮູບຫ່າງຈາກເລນ 30 ຊັງຕີແມັດ. ຮູບກໍຄືໄລຍະ S ຂີດເທົ່າກັບ 30 ຊັງຕີແມັດ ເປັນຮູບຈິງເນາະ. ໄລຍະສຸມຂອງເລນແມ່ນເທົ່າໃດ? ຖາມຫາ F ວ່າ F ແມ່ນເທົ່າໃດ? ໂອເຄ ເຮົາມີສູດຢູ່ແລ້ວເນາະ ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດນະ. ແທນຄ່າໃສ່ ແທນຄ່າໃສ່ 1 ສ່ວນ F ຈະເທົ່າກັບ 1 ສ່ວນ 15 ໄດ້ ບວກໃຫ້ 1 ສ່ວນ 30. ອາຈານຂັນ ແລະ ຈະຂຽນຢູ່ເບື້ອງຂວາຕື່ມອີກນະ. ອາຈານຈະເອົາສີໃໝ່ ເປັນສີນີ້ກໍແລ້ວກັນ. ສະນັ້ນເຮົາຈະໄດ້ 1 ສ່ວນ F ຂອງເຮົາ 1 ສ່ວນ F ຄູນຮ່ວມ ເປັນຄູນຮ່ວມ 30 ເນາະ ຄູນຮ່ວມ 30. ຕົວນີ້ກໍຕ້ອງຄູນ 2 ມັນຕາ ຄູນ 2 ຄູນ 2 ກໍຊິໄດ້ 2 2 ບວກ 1 ເນາະ ສ່ວນໃຫ້ 30 ສະແດງເບື້ອງເທິງເປັນ 3 ເທົ່າກັບ 3 ສ່ວນໃຫ້ 30 ນະ. ຖອນເລີຍ ຖອນເອົາ F ເທົ່າກັບ 30 ສ່ວນ 3 ຄຳຕອບອອກ 10 ຊັງຕີແມັດ. ສະແດງວ່າໄລຍະສຸມຂອງເລນຕົວນີ້ເປັນ 30 ຊັງຕີແມັດນະ. ໄລຍະສຸມນີ້ອອກເປັນຂາບວກ ມີໄລຍະຢູ່ ໂອ້ ຂໍໂທດ ໄລຍະສຸມແມ່ນ 10 ຊັງຕີແມັດ ເປັນຂາບວກເນາະ. ສະແດງວ່າເລນດັ່ງກ່າວເປັນເລນສຸມແສງ ຫຼືວ່າເລນສວດ ທີ່ມີໄລຍະສຸມ 10 ຊັງຕີແມັດ. ຂໍ້ ກ ໄກ່ ຂໍ້ ກ ໄກ່. ໂອເຄ ນັ້ນຄືຂໍ້ທີ 12 ເນາະ ຕໍ່ຂໍ້ທີ 13 ອີກສອງຂໍ້. ຂໍ້ທີ 13 ເປັນເລື່ອງຂອງເລນຄືກັນ. ວາງວັດຖຸຈິງ 5 ຊັງຕີແມັດ ຕັ້ງສາກກັບແກນຕົ້ນຂອງເລນສວດທີ່ມີໄລຍະສຸມ 20 ຊັງຕີແມັດ. ວາງວັດຖຸຈິງ 5 ຊັງຕີແມັດ ອັນນີ້ນີ້ໝາຍເຖິງຄວາມສູງຂອງວັດຖຸລະ. ຄວາມສູງຂອງວັດຖຸກໍຄື ເອີຍ ຄວາມສູງຂອງວັດຖຸແມ່ນ AB ສະແດງວ່າເຮົາມີ AB ເທົ່າກັບ 5 ຊັງຕີແມັດເນາະ ຕັ້ງສາກກັບແກນຕົ້ນຂອງເລນສວດທີ່ມີໄລຍະສຸມ 20 ຊັງຕີແມັດ. ໄດ້ ເອົາວັດຖຸ AB ທີ່ມີຄວາມສູງ 5 ຊັງຕີແມັດ ໄປວາງໃນລັກສະນະທີ່ຕັ້ງສາກກັບແກນຕົ້ນຂອງເລນທີ່ມີໄລຍະສຸມ 20 ຊັງຕີແມັດ ສະແດງວ່າໄລຍະສຸມແມ່ນ 20 ຊັງຕີແມັດ. ວັດຖຸຢູ່ຫ່າງຈາກເລນໄລຍະ 15 ຊັງຕີແມັດ. ວັດຖຸຢູ່ຫ່າງຈາກເລນ 15 ຊັງຕີແມັດ ເປັນໄລຍະວັດຖຸ, ໄລຍະວັດຖຸກໍຄື S. ຮູບຂອງວັດຖຸທີ່ເກີດຂຶ້ນຜ່ານເລນມີລວງສູງເທົ່າໃດ? ໂອ້ ໂຕນີ້ນີ້ຖາມຫາຫຍັງ? ຖາມຫາ A ຂີດ B ຂີດ ວ່າມັນເທົ່າກັບເທົ່າໃດ? ໄດ້ ເຊິ່ງເຮົາມີສູດເນາະ. ໄດ້ ເຮົາມີສູດຈາກ A ຂີດ B ຂີດ ສ່ວນ AB ເທົ່າກັບ S ຂີດ ສ່ວນ S. ສາມາດຊອກຫາ A ຂີດ B ຂີດໄດ້ຈາກນີ້. ເຮົາສາມາດຊອກຫາ A ຂີດ B ຂີດໄດ້ຈາກນີ້ເນາະ. ບັນຫາຂອງເຮົາຄື ໂຈດເພິ່ນຍັງບໍ່ໄດ້ໃຫ້ຄ່າຂອງ S ຂີດມາ ໄດ້ ແຕ່ວ່າເພິ່ນໃຫ້ໄລຍະສຸມ ເພິ່ນໃຫ້ໄລຍະວັດຖຸມາເນາະ. ສະນັ້ນແລ້ວອາຈານຈະຂຽນໂຕນີ້ເປັນສົມຜົນທີໜຶ່ງຕັ້ງໄວ້ກ່ອນ ແລ້ວເຮົາໄປຊອກຫາ ເຮົາໄປຊອກຫາ S ຂີດ S ຂີດ ເພື່ອມາແທນໃສ່. ຊອກຫາ S ຂີດຈາກສູດໂຕນີ້ນີ້ແຫຼະເນາະ ໜຶ່ງສ່ວນ F ເທົ່າໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດນີ້ແຫຼະເນາະ. ໄດ້ ອາດຈະແທນໄປກ່ອນແລ້ວຈຶ່ງຖອນກໍໄດ້ ໄດ້ ຫຼືຈະຖອນກ່ອນແລ້ວຈຶ່ງແທນກໍໄດ້ເນາະ. ຄັນສົມມຸດເຮົາຖອນເອົາໜຶ່ງສ່ວນ S ຂີດ ຄັນແມ່ນໄດ໋ ຄັນແມ່ນກໍຈະໄດ້ຈັ່ງຊີ້ ໜຶ່ງສ່ວນ S ຂີດຈະເທົ່າກັບໜຶ່ງສ່ວນ F ລົບໃຫ້ໜຶ່ງສ່ວນ S ໄດ້ເນາະ. ບັດນີ້ແທນຄ່ານີ້ນະ ແທນຄ່າ ເຮົາຈະໄດ້ໜຶ່ງສ່ວນ S ຂີດເທົ່າກັບໜຶ່ງສ່ວນ F F ແມ່ນ 20 ລົບໃຫ້ຫຍັງ? ລົບໃຫ້ໜຶ່ງສ່ວນ 15 ລົບໃຫ້ໜຶ່ງສ່ວນ 15 ຄູນຮ່ວມຫຍັງລະບັດນີ້? 20 ກັບ 15 60 ບໍ? ຄູນຮ່ວມ 60 ບໍ? ຄູນຮ່ວມ 60 ພໍດີງາມເນາະ. ຄັນເຮົາຄູນຮ່ວມ 60 ນີ້ ໂຕ 20 ນີ້ເຮົາກໍຈະຄູນສາມເນາະ, ໂຕ 15 ກໍຕ້ອງຄູນສີ່ ຄູນສີ່ໃສ່ເທິງ ຄູນສີ່ໃສ່ລຸ່ມ ເພື່ອໃຫ້ມັນເປັນ 60 ເດ້ເນາະ. ນັ້ນເມື່ອເຮົາຄູນຈັ່ງຊີ້ ເຮົາຈະໄດ້ຫຍັງ? ເຮົາຈະໄດ້ໜຶ່ງສ່ວນ S ຂີດເທົ່າກັບທາງເທິງໄດ້ສາມ ລົບໃຫ້ ສາມລົບໃຫ້ສີ່ ສາມລົບໃຫ້ສີ່ ສ່ວນໃຫ້ ສາມລົບໃຫ້ສີ່ ສ່ວນໃຫ້ 60 ເພາະເຮົາຄູນຮ່ວມ 60 ເດ້ ອັນຕາ ໂອເຄ ບັດນີ້ເຮົາຈະໄດ້ຫຍັງ? ເຮົາຈະໄດ້ໜຶ່ງສ່ວນ S ຂີດເທົ່າກັບລົບໜຶ່ງສ່ວນ 60 ສະແດງວ່າ S ຂີດຂອງເຮົາເທົ່າກັບລົບ 60 ຊັງຕີແມັດ. ໂອ້ ຮູບນີ້ເປັນຮູບລວງເດ້ນີ້ ຮູບນີ້ເປັນຮູບລວງ. ເບິ່ງເດີ ເລນມີໄລຍະສຸມເທົ່ານີ້ ວັດຖຸຫ່າງຈາກເລນ 15 ຊັງຕີແມັດ. ອໍ ຮູບເກີດຂຶ້ນເປັນຮູບລວງແນ່ນອນເນາະ ເພາະວ່າຕຳແໜ່ງຂອງວັດຖຸຫັ້ນຢູ່ໃກ້ເລນ ຢູ່ລະຫວ່າງຈຸດສຸມຫາເລນ ເພາະສະນັ້ນຮູບຈະເກີດເປັນຮູບລວງ ຮູບລວງຢູ່ເບື້ອງໜ້າເລນເນາະ. ໂອ້ ສົມພໍ S ຂີດຈຶ່ງອອກຄ່າລົບ ໄດ້ S ຂີດຈຶ່ງອອກຄ່າລົບ. ອາຈານລືມໜ້ອຍໜຶ່ງໃນຕອນຕັ້ງສູດໂຕນີ້ ສູດໂຕນີ້ເນາະ ຢ່າລືມເດີ ສຳລັບສູດໂຕນີ້ເນາະ ສູດໂຕນີ້ນີ້ ນີ້ນະ ມັນຈະຕິດລົບຢູ່ແລ້ວເດີ ສູດຢູ່ນີ້ຈະຕິດລົບຢູ່ນີ້ ຢ່າລືມເນາະ. ສະນັ້ນ ໂອເຄ ເຮົາເອົາມາແທນໃສ່ເລີຍ ເຮົາມາແທນໃສ່ ເຮົາມາແທນໃສ່ ອາຈານຊິເອົາສີດຳຊະ ມີຫຼາຍສີ ອາຈານເອົາສີດຳ ແທນໃສ່ຫຍັງ? ນັ້ນເຮົາຈະໄດ້ ເມື່ອເຮົາມາແທນໃສ່ນີ້ໄດ້ ເຮົາຈະໄດ້ A ຂີດ V ຂີດ ສ່ວນ AB ສ່ວນ AB ກໍຄືສ່ວນຫ້າ ໄດ້ ເທົ່າກັບຫຍັງ? ເທົ່າກັບລົບ S ຂີດ S ຂີດກໍເທົ່າກັບລົບ 60 ນີ້ນະ S ຂີດກໍເທົ່າກັບລົບ 60 ມາສ່ວນໃຫ້ຫຍັງ? ມາສ່ວນໃຫ້ກັບ S S ແມ່ນ 15 S ແມ່ນ 15 ໄດ້ ໂອເຄ ຂຽນຕໍ່ ຂັ້ນຕອນຕໍ່ໄປອາຈານຈະຄູນເຄື່ອງໝາຍລົບເຂົ້ານີ້ເນາະ ເພື່ອໃຫ້ເປັນເຄື່ອງໝາຍບວກ. ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ A ຂີດ B ຂີດ ສ່ວນຫ້າ ເທົ່າກັບຫຍັງ? ເທົ່າກັບ 60 ສ່ວນ 15 ບາດນີ້ນະ ໄດ້ ເທົ່າກັບ 60 ສ່ວນ 15 ເນາະ. ບາດນີ້ຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປແມ່ນອາຈານຈະຍ້າຍຫ້າຕົວນີ້ຄູນຂຶ້ນມາໃສ່ 60 ຍ້າຍຫ້າຄູນຂຶ້ນມາໃສ່ 60 ອາຈານຈະໄດ້ A ຂີດ B ຂີດ ເທົ່າກັບຫ້າຄູນໃຫ້ 60 ແລ້ວມາສ່ວນໃຫ້ຫຍັງ? ສ່ວນໃຫ້ 15 ໄດ້ ເອົາຫ້າຮອນກັບ 15 ທັງລຸ່ມເຫຼືອສາມ ເມື່ອທັງລຸ່ມເຫຼືອສາມຈະໄດ້ຫຍັງ? ໄດ້ A ຂີດ B ຂີດ ເທົ່າກັບ 60 ສ່ວນສາມ ຈະໄດ້ຫຍັງ? ຈະໄດ້ A ຂີດ B ຂີດ ເທົ່າກັບ 20 ຊັງຕີແມັດ A ຂີດ B ຂີດ ເທົ່າກັບ 20 ຊັງຕີແມັດ. ຄຳຕອບແມ່ນຂໍ້ ຂ ໄຂ່ ໄດ້ ຄຳຕອບແມ່ນຂໍ້ ຂ ໄຂ່. ຕໍ່ໄປ ຂໍ້ທີ 14 ຂໍ້ທີ 14 ນີ້ ເປັນບົດຮຽນກ່ຽວກັບພະລັງງານ ພະລັງງານອອກທຸກປີ ແລະກໍມັກອອກຢູ່ທ້າຍໆນະ ຢູ່ທ້າຍໆ ເພາະວ່າຕົວນີ້ມັນອາດຈະຍາກໜ້ອຍໜຶ່ງທີ່ວ່າເຂົາເຈົ້າມັກຈະມາປະໄວ້ຢູ່ທ້າຍໆ ໃນແຕ່ລະປີໄດ໋. ໂອເຄ ກຳນົດຂໍ້ມູນຊະກ່ອນ. ເພິ່ນປ່ອຍກ້ອນຫີນທີ່ມີມວນສານ 500 ກຣາມ ຈາກລະດັບສູງ 1.2 ແມັດ ທຽບໃສ່ໜ້າດິນ. ຂະນະທີ່ກ້ອນຫີນກະທົບໃສ່ໜ້າດິນ, ພະລັງງານເດີນເຄື່ອນມີເທົ່າໃດ? ກຳນົດໃຫ້ G ເທົ່າກັບ 10 ນິວຕັນຕໍ່ກິໂລກຣາມ. ໂອເຄ ຄືຕອນນີ້ນີ້ໂຈດໃຫ້ຂໍ້ມູນເຮົາກໍຄືໃຫ້ມວນສານຂອງກ້ອນຫີນ, ມວນສານຂອງກ້ອນຫີນເທົ່າກັບ 500 ກຣາມ. 500 ກຣາມໃຫ້ເຮົາປ່ຽນໄວ້ເລີຍ. ໃນເລື່ອງນີ້ເຮົາຕ້ອງປ່ຽນຫົວໜ່ວຍໃຫ້ເປັນຫົວໜ່ວຍມາດຕະຖານ. 500 ກຣາມ, 500 ກຣາມເທົ່າກັບເທົ່າໃດ? ເທົ່າກັບ 0.5 ກິໂລກຣາມ, 0.5 ກິໂລກຣາມເນາະ. ຈາກລະດັບສູງ, ລະດັບສູງກໍຄືຕົວ H, ຕົວ H ຈາກລະດັບສູງແມ່ນ 1.2 ແມັດ ທຽບໃສ່ໜ້າດິນ. ຂະນະທີ່ກ້ອນຫີນກະທົບໃສ່ໜ້າດິນ ມີພະລັງງານເດີນເຄື່ອນເທົ່າໃດ? ກຳນົດໃຫ້ G ນີ້ເທົ່າກັບ 10 ນິວຕັນຕໍ່ກິໂລກຣາມ. ໂອເຄ ຄ່າຂອງ G ເນາະ. ຫົວໜ່ວຍອັນນີ້ຢ່າແປກເດີ ໃຫ້ເປັນຫົວໜ່ວຍຂອງ G ເຊັ່ນກັນ. ບາງຄົນອາດຈະຄຸ້ນໆກັບຫົວໜ່ວຍ G ເທົ່າກັບ 10 ແມັດຕໍ່ວິນາທີກຳລັງສອງ. ນອກຈາກຫົວໜ່ວຍນັ້ນແລ້ວ ນິວຕັນຕໍ່ກິໂລກຣາມກໍເປັນຫົວໜ່ວຍຂອງ G ເຊັ່ນກັນນະ. ເພາະສະນັ້ນຢ່າຕົກໃຈ. ເຂົາເຈົ້າຖາມຫາພະລັງງານເດີນເຄື່ອນ ຢູ່ຈຸດທີ່ໃກ້ກະທົບກັບໜ້າດິນ. ດຽວອາຈານແຕ້ມຮູບຂຶ້ນມາ, ອາຈານແຕ້ມຮູບຂຶ້ນມາ. ໂອເຄ ນີ້ຄືມີວັດຖຸ ມີໜ້າດິນ ໄດ້ ວັດຖຸນີ້ຢູ່ສູງຫ່າງຈາກໜ້າດິນຢູ່ 1.2 ແມັດນີ້. ເຂົາຈະຖາມວ່າ ໃນຂະນະທີ່ວັດຖຸຕົກລົງມາແລ້ວກຳລັງຈະກະທົບກັບໜ້າດິນນະ, ກຳລັງຈະກະທົບກັບໜ້າດິນຕອນນີ້ນີ້ນະ ມັນມີພະລັງງານເດີນເຄື່ອນເທົ່າໃດເນາະ? ວິທີແກ້ຕົວນີ້ນີ້ ຄັນຊິແກ້ໃຫ້ຍາກກະຍາກ, ຄັນຊິແກ້ໃຫ້ງ່າຍກະງ່າຍເນາະ. ຄັນຫາກເຮົາໃຊ້ກົດເກນຮັກສາພະລັງງານ ຂໍ້ນີ້ຈະແກ້ງ່າຍເລີຍ ຖ້າໃຜຮູ້ໃຊ້ກົດເກນຮັກສາພະລັງງານເດີ. ໃນການໃຊ້ກົດເກນຮັກສາພະລັງງານ ເຮົາສາມາດເຮັດໄດ້ໂດຍການກຳນົດຈຸດ, ອັນນີ້ເປັນຈຸດທີໜຶ່ງ, ອັນນີ້ເປັນຈຸດທີສອງ. ໃຊ້ກົດເກນຮັກສາພະລັງງານງ່າຍໆ ຄືພະລັງງານຢູ່ຈຸດທີ່ ນີ້ ອາຈານຈະຂຽນຈັ່ງຊີ້ ຈາກກົດເກນຮັກສາພະລັງງານນີ້ ພະລັງງານຢູ່ຈຸດທີໜຶ່ງຈະເທົ່າກັບພະລັງງານຢູ່ຈຸດທີສອງ ນີ້ນະ. ພະລັງງານຢູ່ຈຸດທີໜຶ່ງມີພະລັງງານຫຍັງແດ່? ພະລັງງານຢູ່ຈຸດທີໜຶ່ງມີພະລັງງານຖາຕັ້ງຢູ່ຈຸດທີໜຶ່ງ, ພະລັງງານເດີນເຄື່ອນຢູ່ຈຸດທີໜຶ່ງ. ຈຸດທີສອງເດ? ຈຸດທີສອງມີພະລັງງານຖາຕັ້ງຢູ່ຈຸດທີສອງ, ພະລັງງານເດີນເຄື່ອນຢູ່ຈຸດທີສອງ. ນີ້ຄືກົດເກນຮັກສາພະລັງງານນະ. ເຊິ່ງຢູ່ຈຸດທີສອງນີ້ ຈະເຫັນວ່າພະລັງງານຢູ່ຖາຕັ້ງຢູ່ຈຸດທີສອງເປັນສູນ. ຍ້ອນຫຍັງ? ຍ້ອນວ່າພະລັງງານຖາຕັ້ງກໍຄືຫຍັງ? E P ນີ້ນະ ຢູ່ຈຸດທີສອງເທົ່າກັບຫຍັງ? ເທົ່າກັບ mgh. ເປັນຫຍັງຄືເປັນສູນ? ເປັນຫຍັງອາຈານຄືໃຫ້ເປັນສູນ? ອາຈານໃຫ້ເປັນສູນເນື່ອງຈາກວ່າຢູ່ຈຸດທີສອງນີ້ h ນີ້ເປັນສູນລະ. ເມື່ອ h ເປັນສູນ ພະລັງງານຖາຕັ້ງຈະເປັນສູນ ໄດ້ ແລະ ຢູ່ຈຸດທີໜຶ່ງ ບັດນີ້ນະ ຢູ່ຈຸດທີໜຶ່ງ ຢູ່ຈຸດທີໜຶ່ງນີ້ ພະລັງງານເດີນເຄື່ອນຢູ່ຈຸດທີໜຶ່ງນີ້ເປັນສູນ. ເປັນຫຍັງຄືວ່າເປັນສູນ? ເນື່ອງຈາກວ່າພະລັງງານເດີນເຄື່ອນຫັ້ນເທົ່າກັບເທົ່າໃດ? ເທົ່າກັບ 1/2 mv ກຳລັງສອງ mv ກຳລັງສອງ. ຄືຢູ່ຈຸດທຳອິດນີ້ ວັດຖຸຍັງບໍ່ໄດ້ເລີ່ມຕົກເທື່ອ. ເມື່ອວັດຖຸບໍ່ໄດ້ເລີ່ມຕົກເທື່ອ ສະແດງວ່າພະລັງງານເດີນເຄື່ອນຂອງມັນຢູ່ຕອນນັ້ນເປັນສູນ. ສາມາດເຮັດຈັ່ງຊີ້ໄດ້ເລີຍ ເປັນສູນ. ເມື່ອເປັນຈັ່ງຊີ້ ເຮົາໄດ້ຫຍັງ? ເຮົາຈະໄດ້ວ່າພະລັງງານຖາຕັ້ງຢູ່ຈຸດທີໜຶ່ງນະ ເທົ່າກັບພະລັງງານເດີນເຄື່ອນຢູ່ຈຸດທີສອງ ແລະ ພະລັງງານເດີນເຄື່ອນຢູ່ຈຸດທີສອງ ເປັນພະລັງງານເດີນເຄື່ອນຢູ່ຈຸດທີ່ມັນກຳລັງໃກ້ຈະກະທົບກັບໜ້າດິນ ກໍຄືເປັນພະລັງງານເດີນເຄື່ອນທີ່ເຂົາເຈົ້າກຳລັງຊອກຫານະ ກຳລັງຊອກຫາ ອາຈານໃສ່ເປັນ E2. ສະແດງວ່າຫຍັງ? ສະແດງວ່າ EK2 EK2 ເທົ່າກັບຫຍັງ? ເທົ່າກັບ EP1 ເຊິ່ງ EP ໝາຍເຖິງພະລັງງານຖາຕັ້ງເນາະ EP ກໍຕ້ອງຫຍັງ? ກໍຕ້ອງ mgh ນີ້ນະ. ພະລັງງານຖາຕັ້ງຢູ່ຈຸດນີ້ ພະລັງງານຖາຕັ້ງຢູ່ຈຸດນີ້ ພະລັງງານຖາຕັ້ງຢູ່ຈຸດນີ້ນະ ຈະຕ້ອງເທົ່າກັບຫຍັງ? ຕ້ອງເທົ່າກັບ mg ຄູນ h. h ໝາຍເຖິງໄລຍະຫ່າງຈາກວັດຖຸຫາພື້ນ ໄລຍະຫ່າງຈາກວັດຖຸຫາພື້ນເນາະ. ອາຈານໃສ່ເປັນ h1 ຊະ ເພາະມັນເປັນ EP1. h1 ກໍຄືໄລຍະຫ່າງຈາກວັດຖຸຫາພື້ນຫັ້ນເນາະ. ໂອເຄ ສະນັ້ນເຮົາຈະໄດ້ພະລັງງານເດີນເຄື່ອນເທົ່າກັບຫຍັງ? ເທົ່າກັບ mg h1 ແທນຄ່າ m ແມ່ນ 0.5 g ແມ່ນ 10 h ແມ່ນ 1.2 h ແມ່ນ 1.2. ໂອເຄ 0.5 ຄູນ 10 ອອກຢູ່ 5 0.5 ຄູນ 10 ອອກຢູ່ 5 5 ຄູນ 1.2 5 2 10 0.1 5 1 5 ເປັນ 6. ສະແດງວ່າພະລັງງານເດີນເຄື່ອນຢູ່ຈຸດທີສອງ ບໍ່ແມ່ນຢູ່ຈຸດທີໜຶ່ງ ຈຸດທີສອງ ເທົ່າກັບ 6 ຈູນ. ອັນນະ ເທົ່າກັບ 6 ຈູນ ມີບໍ່ລະ? 6 ຈູນ. ຄຳຕອບຂໍ້ ກ ໄກ່. ອາຈານກວດຄຳຕອບມາໜຶ່ງ ເທົ່າກັບ 6 ຈູນ. ຄຳຕອບຂໍ້ ກ ໄກ່. ແມ່ນບໍ່? 6 ຈູນເດີ. 0.5 ຄູນ 10 ຄູນ 1.2 ອອກ 6 ຈູນເນາະ. ໄດ້ ອອກ 6 ຈູນ. ໂອເຄ ມາ ຄຳຕອບແມ່ນຂໍ້ ກ ໄກ່ນະ. ໂອເຄ ກໍຊິມີປະມານນີ້ສຳລັບວິດີໂອນີ້ ເປັນບົດແກ້ ບົດເສັງຈົບຊັ້ນ ໃນສ່ວນຂອງວິຊາຟີຊິກສາດເນາະ. ຄວາມຈິງແລ້ວມັນນອນຢູ່ໃນກຸ່ມວິທະຍາສາດທຳມະຊາດ, ແຕ່ອັນນີ້ແມ່ນແກ້ສະເພາະວິຊາຟີຊິກສາດ, ມີຢູ່ 14 ຂໍ້ສຳລັບປີນີ້ເນາະ. ໂອເຄ ປະມານນີ້ເນາະ.